ມາຕໍ່ທີ່ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ໄດ້ລົງເຄື່ອນໄຫວພົບປະກັບຜູ້ມີສິດເລືອກຕັ້ງນາຍ ແລະ ພົນທະຫານ ຢູ່ກະຊວງປ້ອງກັນປະເທດ. ຕອນບ່າຍວັນທີ 6 ກຸມພາ 2026 ທີ່ກະຊວງປ້ອງກັນປະເທດ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດທີ 1 ນະຄອນຫຼວງວຽງຈັນ ນຳໂດຍທ່ານ ທະນົງໄຊ ຄຸດໄພທູນ ກຳມະການສຳຮອງສູນກາງພັກ, ກຳມະການພັກນະຄອນຫຼວງ, ຫົວໜ້າຫ້ອງການຄະນະກຳມະການສົ່ງເສີມ ແລະ ການລົງທຶນນະຄອນຫຼວງວຽງຈັນ ພ້ອມດ້ວຍຜູ້ຮັບສະໝັກຈຳນວນ12 ທ່ານ ໄດ້ລົງພົບປະນາຍ ແລະ ພົນທະຫານ ພາຍຫຼັງໄດ້ມີພິທີເປີດໂຕທາງການຂອງຜູ້ສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 1 ຕໍ່ຜູ້ມີສິດເລືອກຕັ້ງໃນຕອນເຊົ້າຂອງວັນທີ 6 ກຸມພາ ທີ່ຫໍປະຊຸມແຫ່ງຊາດ ແລະ ກໍໄດ້ແບ່ງກຸ່ມອອກພົບປະຜູ້ມີສິດເລືອກຕັ້ງ. ສຳລັບຜູ້ລົງສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ເຂດ 1 ນະຄອນຫຼວງວຽງຈັນ ມີທັງໝົດ25 ທ່ານ, ຍິງເຈັດທ່ານ, ເລືອກເອົາ19 ທ່ານ. ເຊິ່ງການລົງເຄື່ອນໄຫວຄັ້ງນີ້ ເພື່ອຮັບປະກັນໃຫ້ແກ່ການໂຄສະນາຫາສຽງ ແລະ ການແນະນຳຕົວເອງຂອງຜູ້ສະໝັກໃຫ້ມີຄວາມທົ່ວເຖິງ ແລະ ເລິກເຊິ່ງໃນທຸກຂົງເຂດ. ຄະນະຜູ້ສະໝັກໄດ້ມີການແບ່ງຈຸລົງພົບປະພະນັກງານຫຼັກແຫຼ່ງ ແລະ ປະຊາຊົນໃນແຕ່ລະຈຸດຢ່າງໃກ້ຊິດ. ພ້ອມດຽວກັນນັ້ນ ໃນພິທີກໍຍັງໄດ້ມີການຜ່ານຊີວະປະຫວັດຫຍໍ້ ຜົນງານການເຄື່ອນໄຫວຂອງຄະນະຜູ້ສະໝັກທຸກທ່ານຢ່າງລະອຽດ ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ຂໍ້ມູນຢ່າງຮອບດ້ານ, ໄດ້ແລກປ່ຽນຄຳຄິດເຫັນ ແລະ ສົມທຽບມາດຕະຖານຂອງຜູ້ສະໝັກແຕ່ລະທ່ານຢ່າງຖີ່ຖ້ວນ ແລະ ມີປະຊາທິປະໄຕ. ການພົບປະຄັ້ງນີ້ເພື່ອເປັນບາດກ້າວສຳຄັນ ເພື່ອແນໃສ່ໃຫ້ແກ່ພະນັກງານນາຍ ແລະ ພົນທະຫານ ກໍຄືພໍ່ແມ່ປະຊາຊົນ ສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ ແລະ ຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ເປັນກະບອກສຽງປົກປ້ອງສິດ ແລະ ຜົນປະໂຫຍດຂອງປະຊາຊົນໃນສະພາແຫ່ງຊາດ ແລະ ສະພາປະຊາຊົນແຂວງ ໃຫ້ມີຄວາມເຂັ້ມແຂງ ແລະ ສັກສິດກວ່າເກົ່າ, ແນໃສ່ເຮັດໃຫ້ການປ່ອນບັດເລືອກຕັ້ງມີປະສິດທິຜົນ ແລະ ເຂັ້ມງວດຕາມລະບຽບກົດໝາຍ.